ສະບາຍດີ. ຂ້າພະເຈົ້າຕາງໜ້າໃຫ້ທາງອົງຄະນະພັກ ອົງການປົກຄອງເມືອງໂພນທອງ ຂໍລາຍງານກ່ຽວກັບການກະກຽມກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງໂພນທອງຂອງເຮົານີ້ເນາະ, ເຊິ່ງມາຮອດປັດຈຸບັນ ການກະກຽມກອງປະຊຸມໃຫຍ່ຂອງພວກເຮົາກໍໄດ້ກະກຽມເກືອບມາ 100% ແລ້ວເນາະ. ດ້ານຂະບວນການຕ່າງໆ ພວກເຮົາກໍໄດ້ມີການເຄື່ອນໄຫວ ເອີ້ນວ່າກິດຈະກຳຢ່າງເປັນຂະບວນຟົດຟື້ນຫັ້ນແຫຼະເນາະ. ອັນທີໜຶ່ງນີ້ແມ່ນ ຂ້າພະເຈົ້າຂໍຍົກຈຸດພິເສດຂອງເມືອງໂພນທອງນີ້ເນາະ. ເມືອງໂພນທອງຂອງຂ້າພະເຈົ້ານີ້ຕັ້ງຢູ່ຝັ່ງຂວາຂອງແມ່ນ້ຳຂອງ, ຫ່າງຈາກສຳນັກງານປົກຄອງແຂວງປະມານ 14 ກິໂລແມັດ, ມີຊາຍແດນຕິດຈອດກັບສີ່ເມືອງ ຄືເມືອງຊະນະສົມບູນ, ນະຄອນປາກເຊ, ເມືອງບາຈຽງຈະເລີນສຸກ ແລະ ເມືອງປະທຸມພອນ ແລະ ມີຕິດພັນກັບຊາຍແດນກັບອານາຈັກໄທ ແລະ ອຳເພີສິລິນທອນ ຈັງຫວັດອຸບົນລາຊະທານີເນາະ. ເຊິ່ງມີເສັ້ນທາງແຫ່ງຊາດ 16W ແລະ ມີຄວາມຍາວ 44 ກິໂລແມັດເນາະ. ເມືອງໂພນທອງນີ້ມີເກົ້າກຸ່ມ 71 ບ້ານເນາະ, ມີພົນລະເມືອງທັງໝົດ 104,000 ກວ່າຄົນ, ຍິງ 53,000 ກວ່າຄົນ, ມີ 18,032 ຄອບຄົວ, ມີສອງຊົນເຜົ່າເນາະ, ຊົນເຜົ່າລາວລຸ່ມກວມ 97% ເນາະ. ຈຸດພິເສດພື້ນຖານນີ້ແມ່ນເຮັດການຜະລິດເຂົ້າເປັນຕົ້ນຕໍເນາະ ແລະ ຜະລິດພືດ ແລະ ລ້ຽງສັດເປັນສຳຮອງເນາະ. ສຳລັບຂະບວນການຕ່າງໆຂອງການກະກຽມກອງປະຊຸມໃຫຍ່ຂອງພວກຂ້າພະເຈົ້ານີ້ເນາະ ເປັນຕົ້ນແມ່ນຂະບວນການກະກຽມດ້ານເນື້ອໃນ ແລະ ກໍພວກຂ້າພະເຈົ້າໄດ້ກະກຽມໄດ້ເກືອບ 100% ແລ້ວ, ມີແຕ່ລໍຖ້າການປັບປຸງເພີ່ມຂອງຄະນະກຳມະການຂັ້ນແຂວງບາງເລັກນ້ອຍເນາະ. ສ່ວນດ້ານບຸກຄະລາກອນ ພວກເຮົາກໍໄດ້ມີການທາບທາມ ມີການຮອບທີສອງແລ້ວ, ຄາດວ່າວັນທີ 10 11 ນີ້ແມ່ນຮອບສາມເນາະ, ແມ່ນຮອບທີສາມ. ກໍຖືວ່າບຸກຄະລາກອນກໍພວກເຮົາກໍໄດ້ມີການເລືອກເຟ້ນເອົາບຸກຄົນທີ່ດີເດັ່ນ ໄດ້ມາດຕະຖານເງື່ອນໄຂຕາມນິຕິກຳຂອງຂັ້ນເທິງໄດ້ວາງອອກເນາະ. ສ່ວນຜູ້ແທນສົມບູນຕ່າງໆ ກໍແມ່ນໄດ້ມີຄວາມພ້ອມເນາະ ໃນການເຂົ້າຮ່ວມ ແລະ ຂະບວນການສິລະປະ, ວັນນະຄະດີ, ກິລາ ມັນກໍໄດ້ເຄື່ອນໄຫວຢ່າງຕໍ່ເນື່ອງ ແລະ ກໍມີບັນຍາກາດດີ ມີເປັນຂະບວນການຟົດຟື້ນດີເນາະ. ສ່ວນດ້ານຂະບວນການດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ພວກເຮົາກໍໄດ້ມີການເຄື່ອນໄຫວເນາະ ເຮັດຢ່າງຕໍ່ເນື່ອງຫັ້ນແຫຼະ ຢູ່ຕາມບໍລິເວນຊາຍແດນ ເຮັດໃຫ້ເຂດບໍລິເວນຊາຍແດນມີຄວາມເປັນລະບຽບຮຽບຮ້ອຍ ມີຄວາມສະຫງົບປອດໄພໂດຍພື້ນຖານຫັ້ນເນາະ. ຈັ່ງຊັ້ນແຫຼະ ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ພວກເຮົາກໍຖືເປັນອັນສຳຄັນເນາະ ໃນການຕິດຕາມກວດກາບໍລິເວນຊາຍແດນທັງບົກທັງນ້ຳ ເພື່ອສະກັດກັ້ນປາກົດການຄ້າຂາຍຜິດກົດໝາຍຫັ້ນແຫຼະເນາະ, ຄ້າຢາເສບຕິດ ຕິດພັນກັບການຕັດໄມ້ທຳລາຍປ່ານີ້ເນາະ ຕາມບໍລິເວນຊາຍແດນນີ້ເນາະ, ແກ້ໄຂບັນຫາຫຍໍ້ທໍ້ຂອງສັງຄົມເນາະ ເປັນຕົ້ນແມ່ນການລັກຊັບ, ຊິງຊັບຂອງພົນລະເມືອງ, ນັກເລງອັນຕະພານ, ຢາເສບຕິດເນາະ, ນີ້ອັນເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງເຮົາໄດ້ມີການເຄື່ອນໄຫວຢ່າງແຂງແຮງຫັ້ນແຫຼະເນາະ ຢູ່ທ້ອງຖິ່ນຮາກຖານ. ສ່ວນອັນນັ້ນ ການຈັດຕັ້ງ ເຂົາເອີ້ນວ່າປະຕິບັດວາລະແຫ່ງຊາດ ຕາມເນື້ອໃນຂອງແຂວງຫັ້ນ ກໍພວກເຮົາກໍໄດ້ເຮັດຢ່າງຕໍ່ເນື່ອງ ໂດຍມີການໂຄສະນາເຜີຍແຜ່ນິຕິກຳຕ່າງໆ ທີ່ເປັນຜົນຮ້າຍຂອງຢາເສບຕິດໃຫ້ທາງສັງຄົມເນາະ, ພໍ່ແມ່ປະຊາຊົນຢູ່ຕາມບ້ານຕ່າງໆ ແລະ ກໍນັກຮຽນນັກສຶກສາຢູ່ຕາມສະຖາບັນການສຶກສາຕ່າງໆຫັ້ນ ແລະ ກໍເຂົາກໍໄດ້ເຂົ້າໃຈເນາະ ໄດ້ໃຫ້ການຮ່ວມມືໃນການປະຕິບັດ ໃນການແກ້ໄຂຂອງເຈົ້າໜ້າທີ່ກ່ຽວຂ້ອງນັ້ນ ເປັນການສ້າງຜົນງານຕໍ່ໃຫ້ແກ່ກອງປະຊຸມໃຫຍ່ຂອງພັກ ກໍຄືອົງຄະນະພັກເມືອງຂອງເຮົານີ້. ຂ້າພະເຈົ້າໃນນາມຕາງໜ້າອົງຄະນະພັກ ອົງການປົກຄອງເມືອງໂພນທອງ ຂໍຮຽກຮ້ອງມາຍັງພະນັກງານ, ລັດຖະກອນ, ປະຊາຊົນເນາະ, ທະຫານ, ຕຳຫຼວດທັງໝົດ ໄດ້ມີການປະກອບສ່ວນຢ່າງຕັ້ງໜ້າຫັ້ນແຫຼະ ເຂົ້າໃນການສ້າງຜົນງານເນາະ ຄຳນັບຮັບຕ້ອນຕໍ່ກອງປະຊຸມເຮົາຫັ້ນ ໂດຍການ ອັນທີໜຶ່ງນີ້ແມ່ນເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຢູ່ໃນບັນດາບ້ານ, ຢູ່ບັນດາ ກຸ່ມຕ່າງໆຫັ້ນເນາະ ໃຫ້ມີຄວາມເປັນລະບຽບຮຽບຮ້ອຍເນາະ ໄດ້ປະກອບສ່ວນຢ່າງຕັ້ງໜ້າໃນການຮັກສາຄວາມເປັນລະບຽບຮຽບຮ້ອຍເນາະ ຄວາມສະອາດສວຍງາມ ປະດັບປະດາເອ້ຍ້ອງຕໍ່ຢູ່ໃນສຳນັກງານ ອົງການ ຫຼືວ່າສຳນັກບ້ານ ເຮືອນຊານບ້ານຊ່ອງຂອງແມ່ປະຊາຊົນແຫຼະເນາະ ຕ້ອງໄດ້ມີການປະດັບປະດາເອ້ຍ້ອງ ທຸງຊາດ ທຸງພັກ ທຸງທິວເນາະ ເຮັດໃຫ້ມີຄວາມສວຍງາມເນາະ ແລ້ວກະທຸກພາກສ່ວນຕ້ອງໄດ້ມີສະຕິລະວັງຕົວຕໍ່ການເຄື່ອນໄຫວເນາະ ເນື່ອງຈາກຢູ່ໃນໄລຍະກອງປະຊຸມຂອງເຮົານີ້ ມັນມີກຸ່ມຄົນບໍ່ດີຈຳນວນໜຶ່ງຫັ້ນແຫຼະ ໄດ້ຫວັງສ້າງຄວາມບໍ່ສະຫງົບ ເຮັດໃຫ້ການເປີດກອງປະຊຸມຂອງເຮົາຈະພົບບັນຫາຄວາມຫຍຸ້ງຍາກນະ ເຮັດສ້າງກະແສໃຫ້ສັງຄົມມີຄວາມວຸ່ນວາຍຫັ້ນນະ. ຂໍໃຫ້ບັນດາພໍ່ແມ່ປະຊາຊົນ ຄ້າເຊົ່າຂາຍ ນັກທຸລະກິດທີ່ດຳເນີນທຸລະກິດ ແລະ ເຄື່ອນໄຫວຢູ່ເມືອງໂພນທອງຂອງພວກຂ້າພະເຈົ້ານີ້ ກໍໃຫ້ມີສະຕິລະວັງຕົວຫັ້ນແຫຼະ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ News.